ຝີມືຂອງຈິງ. ມັນກໍເປັນແບບວ່າໄລຟ໌ສະໄຕອີກແບບໜຶ່ງທີ່ແບບບໍ່ຕ້ອງໄປຄຽດກັບຊີວິດຫຼາຍເນາະ. ແມ່ນ ຊິວໆໄປ. ອາຫານທີ່ເກີດຂຶ້ນເອງຕາມທຳມະຊາດ ພີ່ນ້ອງເອີຍ. ຈິກໜ້ອຍໜຶ່ງເນາະ. ບໍ່ຈິກ. ອູ້ ຮ້ອນ. ກິນເຂົ້າ ນັ້ນໄປຈະເປັນພະມ້າແລ້ວທຸກຄົນ ຈະມີນ້ຳໂຂງກັ້ນໄວ້ຢູ່ນີ້ເດີ ໃກ້ໆນີ້ເອງ. ຈຸດທີ່ເຮົາມາກໍຈະເປັນຊາຍແດນ. ສະບາຍດີທຸກຄົນ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງອາຄານ້ອຍ. ນີ້ມາເບິ່ງຜົນງານຂອງເຮົາ ເຮັດອີ່ຫຍັງວະ? ຄືມື້ນີ້ເຮົາມາເກັບເຫັດເດີເນາະ. ຜູ້ໃດຢາກເບິ່ງການເກັບເຫັດຂອງເຮົານີ້ ເຂົ້າໄປກົດຕິດຕາມທາງຊ່ອງອາຄາຍາມີເນາະ. ມື້ນີ້ເຮົາໄປເກັບເຫັດມາ ແລ້ວກໍມາເຮັດກິນຢູ່ຕູບນີ້ນີ້. ຊິເຮັດເມນູຫຍັງກິນສະຄູ? ຊິເຮັດເມນູໝົກເຫັດກັນເດີ ໝົກເຫັດກັນເດີ. ນີ້ຊິເອົາຕົວອ່ອນໆ ຕົວນີ້ໄປໝົກກິນ. ເອົາ ໂອ້ ເມື່ອຍແຮງ. ໂອ້ ໄຄຕົວໄຄຂີງໝົດເລີຍ. ໃສ່ຫັ້ນກ່ອນ. ກວ່າຊິໄດ້ກໍບໍ່ແມ່ນງ່າຍເດີທຸກຄົນ. ໂອ້ ມັນແບບວ່າຫຼາຍພິລຶກພິໂລ ແລ້ວກໍສ່ວນຫຼາຍມັນຈະແກ່ແລ້ວ ແກ່ກໍເອົາໄປຕາກແຫ້ງ ແລ້ວກໍໄປທອດກິນນະ. ເພາະວ່າຊ່ວງນີ້ຄືເຮົາມາຊ້າເກີນໄປ. ຄັນຊິມາກໍຕົ້ນເດືອນ 3 ຫຼືວ່າ ຕົ້ນເດືອນ 3 ກັບຕົ້ນເດືອນ 4. ຖ້າຊິມາກໍຕົ້ນເດືອນ 3 ມີຮອບໜຶ່ງ. ແມ່ນ. ຕອນນີ້ທ້າຍແລ້ວ ອັນນີ້ທ້າຍແລ້ວ ມັນກໍເລີຍແກ່ໄປໝົດແລ້ວ. ນີ້ ແຕ່ກໍບໍ່ເປັນຫຍັງ ເຮົາຊິຕາກແຫ້ງໆ ແລ້ວກໍຊິອົບກອບໄວ້ກິນມື້ໜ້າ. ເຮົາຊິເລືອກເອົາແຕ່ຕົວອ່ອນໆກິນກ່ອນ. ນີ້ນ້ອງຕັດນີ້ແມ່ ເອົາມີດແນ່ຜ່າ. ດຽວແປັບໜຶ່ງ ຊອກກ່ອນ ແລ້ວກໍຄ່ອຍຕັດ. ເອົາຕົວອ່ອນໆໝົກກິນ. ເມື່ອກີ້ຕົວອ່ອນຫຼາຍໆນະ ໃສ່ໄປໃສ່ມາ. ສະອອນພີ່ນ້ອງເອີຍ ເຫັດ ນີ້ໆໆ ແທ້ ຂອງແທ້ເລີຍ. ນີ້ ກິນອີ່ມໆເດີ. ໄດ້ຈ້າ ຂອງແຊບເລີຍເດ້ນີ້ ເປັນເຫັດທີ່ ຈະໄດ້ໂຕເລວໆ ແຊບທີ່ສຸດເລີຍ. ໂຕເລວໆອີກ. ໂອ້ ຄືຕ້ອງບອກເລີຍວ່າ ຫຼາຍອີ່ຫຼີພີ່ນ້ອງເອີຍ ສອງຄົນມາຫາເນາະ. ມື້ນີ້ ພໍດີມື້ນີ້ອັນມີອາມ່າເພິ່ນ ອາມ່າເພິ່ນໄປເຝົ້າຢູ່ສວນໃຫ້ ແລ້ວກໍມື້ນີ້ເລີຍມາຫາເຫັດເນາະ. ຖ້າປົກກະຕິບໍ່ມີຜູ້ໃດໄປເຝົ້າສວນ ເຮົາຊິບໍ່ໄດ້ມາແບບນີ້ ຈະໄປສວນປະຈຳ ເພາະວ່າເຮົາລ້ຽງຄວາຍໄວ້ນະ. ບໍ່ເບິ່ງກໍບໍ່ໄດ້. ໂອ້ ຫຼາຍອີ່ຫຼີນີ້ ເບິ່ງໄວ້ ເຕັມ ສະອອນ. ໝົກກິນດີໆກ່ອນ ກິນອີ່ມໆໂລດ ກິນກັບເນາະ. ຄືຊ່ວງນີ້ຝົນຕົກມາຝອຍໆໜ້ອຍໜຶ່ງແລ້ວນະ ຮອບໜຶ່ງແລ້ວເນາະ ຕົກປະມານບໍ່ຮອດຊົ່ວໂມງເນາະ. ແລ້ວມັນກໍອອກນະ. ນີ້ ຮອດລະດູຂອງມັນແລ້ວ. ດຽວຕໍ່ໄປເຮົາກໍຊິຫານ້ຳເຜິ້ງກັນເນາະ ນ້ຳເຜິ້ງເດືອນ 5 ນ້ຳເຜິ້ງເດືອນເມສາ ເລີ່ມຕັ້ງແຕ່ເມສາມີແລ້ວນີ້ ອີກປະມານ 10 ປາຍມື້ກໍເລີ່ມຫາໄດ້ແລ້ວທຸກຄົນ. ນ້ຳເຜິ້ງຫຼາຍ ນ້ຳເຜິ້ງເດືອນ 5 ຫວານເຂົາວ່າ. ໂອເຄ ດຽວຊິໃຫ້ສາວຄູໝົກກ່ອນ ຊິລອງຊິມສີມືຂອງສາວຄູ. ວ່າຊັ້ນ ວ່າຊັ້ນ. ກິນເຕັມທີ່ເລີຍມື້ນີ້ ເຕັມທີ່ເລີຍ. ໂອ້ ເນາະ ພໍແລ້ວກະ ກິນບໍ່ໝົດກະ ບໍ່ໝົດກໍຫໍ່ກັບອີກ. ນີ້ໆໆ ດຽວບໍ່ພໍກິນນີ້ບໍ່ໄດ້ໄດ໋ ເນາະ ຄັນປາກເລີຍເນາະ. ອະໄລ ເອີຍ ພໍແລ້ວກະ. ໂອເຄ ທຸກຄົນໄປກໍ່ໄຟກ່ອນ. ນີ້ໆໆ ດຽວຈີ່ກິນອີກ ຈີ່ກິນອີກເນາະ. ບໍ່ມີນ້ຳມັນເດ້ ບໍ່ທານ້ຳມັນຫວາ? ບໍ່ເປັນຫຍັງ ຕາກແຫ້ງແລ້ວທານ້ຳມັນກອບໆ ອັນນັ້ນແຊບ. ອາລູ ໂຕນີ້ນະ ໄປແກງກິນ ສະອອນ. ເອົາ ພໍລະ ເຫັດອັນນີ້ແພງໄດ໋ ໄປຂາຍນະ. ຊ່ຳນີ້ນີ້ ປໍ 50 ພັນພຸ້ນແຫຼະ. ນີ້ເຮົາຊິໝົກກິນໂຕນີ້. ຄືແຖວນີ້ເຫັນຊາວບ້ານເຂົາມາຖາງໄຮ່ບໍ່ ເຂົາຊິປູກເຂົ້ານີ້ແຫຼະທຸກຄົນ. ນີ້ ແລ້ວກໍຢູ່ພູພຸ້ນເນາະ ໃກ້ໆນີ້ ຖ້າວ່າຂ້າມພູນັ້ນໄປຈະເປັນພະມ້າແລ້ວທຸກຄົນ ຈະມີນ້ຳໂຂງກັ້ນໄວ້ຢູ່ນີ້ເດີ ໃກ້ໆນີ້ເອງ. ຈຸດທີ່ເຮົາມາກໍຈະເປັນຊາຍແດນ. ນີ້ ເຮັດຫຍັງສັກຄູ? ຕອນນີ້ດັງໄຟເປັນທີ່ຮຽບຮ້ອຍແລ້ວເນາະ. ຕໍ່ໄປກໍຊິໄດ້ກິນສີມື ຊິໄດ້ກິນຂີ້ມືຂອງສາວຄູ ກິນຕະຫຼອດ. ຫໍ່ໝົກເຫັດ ສະອອນພີ່ນ້ອງເອີຍເນາະ ບັນຍາກາດຍ້ອນຍຸກຂະໜາດ. ອັນນີ້ຕູບເກົ່າເນາະ ກະທ່ອມເກົ່າຂອງຕຸລີເດ້ ຂອງອັນຫຼານສາວເຂົາເນາະ 2 ປີແລ້ວ. ໝົກ ເອົາແອມໄຟກ່ອນຕິ ບໍ່ແອມ. ໄດ້ເວລາໝົກເຫັດແລ້ວເດີ ນີ້ ລ້າງແລ້ວ ລ້າງເປັນທີ່ຮຽບຮ້ອຍແລ້ວ. ໂອ້ຍ ພໍດີຫິວເຂົ້າ ຫໍ່ເຂົ້າມາບັກຫຼາຍໆ ເພື່ອສິ່ງນີ້ ເພື່ອມາກິນຢູ່ນີ້. ເອົາໝາກເຜັດດິບ ໃສ່ໝາກເຜັດດິບກໍເກັບຢູ່ນີ້ ເຫັນບໍ່? ໃກ້ໆນີ້. ອາລູ ມີຜັກຫອມໃສ່ນີ້ແຮງຄັກພີ່ນ້ອງເອີຍ. ນີ້ຄືອາຫານບ້ານໆ ອາຫານປ່າ ອາຫານທີ່ເກີດຂຶ້ນເອງຕາມທຳມະຊາດພີ່ນ້ອງເອີຍ. ອັນນີ້ຈິກໜ້ອຍໜຶ່ງເນາະ. ບໍ່ຈິກກໍໄດ້ ບໍ່ຈິກກໍໄດ້. ມັນຊິເຂົ້າກັນບໍ່? ເຂົ້າ ເຂົ້າ ເປັນຫຍັງ? ບໍ່ຈິກກໍໄດ້ນະ. ນີ້ເຜັດ ເອົາເຜັດດິບນີ້ຫັກໆໃສ່ເລີຍ. ໂອເຄ ເອົານີ້ໃສ່ກ່ອນ. ເຂົາບອກວ່າກິນເຂົ້າຢູ່ປ່າ ກິນກັບຫຍັງກໍແຊບນະເນາະ. ແຮງວ່າເປັນຂອງແຊບ ແຮງວ່າເປັນຂອງປ່າ ສິ່ງທີ່ເຮົາມັກ ແຮງແຊບໄປອີກ. ນີ້ພີ່ນ້ອງເອີຍ ຊິໄດ້ກິນແລ້ວ. ກິນດິບແລ້ວກໍໄດ້ຄືກັນໃນໂຕນີ້ນະ. ເຫັດຂາວໂຕນີ້ກິນດິບໄດ້ຄືກັນເນາະ. ໃສ່ໝາກເຜັດປົ່ນກ່ອນ. ມັນມີເກືອແປ້ງນົວປົນຫັ້ນ. ມັນມີຊະນິດ ສອງຊະນິດຄ້າຍໆກັນ. ຊະນິດໜຶ່ງມັນຈະເປັນອ່ອນໆ ຖ້າວ່າມັນແບບວ່າມັນຊິເນົ່າກໍເນົ່າໄປເລີຍເນາະ ມັນບໍ່ແຂງຢ່າງນີ້. ພໍ ໃສ່ໝາກເຜັດດິບແລ້ວ. ມີເຜັດປົ່ນ ມີໝາກເຜັດດິບ ມີຜັກທຽມ ແຄ່ນີ້ ເກືອແປ້ງນົວໃສ່ ຮຽບຮ້ອຍເນາະ. ແຊບ. ໃສ່ເກືອໜ້ອຍໜຶ່ງເນາະ. ເອົານ້ຳໃສ່ ໃສ່ໃຫ້ມັນເລີຍ. ກິນຂີ້ມືແທ້ໆແລ້ວນີ້ ກິນຂີ້ມືແທ້ໆແລ້ວນີ້ ຂີ້ມືຂອງຈິງ. ມັນກໍເປັນແບບວ່າໄລຟ໌ສະໄຕອີກແບບໜຶ່ງທີ່ແບບບໍ່ຕ້ອງໄປຄຽດກັບຊີວິດຫຼາຍເນາະ. ແມ່ນ ຊິວໆໄປ. ມື້ໃດເມື່ອຍແລ້ວກໍນອນພັກຜ່ອນ ບໍ່ເປັນຫຍັງ ເພາະວ່າເຮົາມີເຂົ້າເຕັມຖັງ. ບໍ່ມີຫຍັງກໍກິນເຂົ້າລ້າໆກໍໄດ້. ບໍ່ມີຫຍັງກິນກໍມີເຂົ້າ ແລ້ວກໍມີນ້ຳ. ຢ່າງທີ່ບອກໄປຫັ້ນແຫຼະ ຄືປະມານ 2 ປີນະ ພາຍໃນ 2 ປີນີ້ບໍ່ເຮັດຫຍັງເຮົາກໍສາມາດຢູ່ໄດ້ ເພາະວ່າເຮົາມີເຂົ້າເຕັມເລົ້າເຂົ້ານະເນາະ ເຕັມເລົ້າຫັ້ນນະ. ນີ້ຄືຂໍ້ດີຂອງຄົນບ້ານນອກ. ຂໍ້ເສຍກໍມີຫຼາຍຄືກັນ ຂໍ້ເສຍກໍຄືຫ່າງໄກຈາກໂຮງໝໍ ຫ່າງໄກຈາກໂຮງຮຽນ ເວລາລູກຫຼານຮຽນແມ່ນຫຍັງ ເວລາລູກຫຼານເຈັບເປັນມາກໍໄປໂຮງໝໍກໍໄກໜຶ່ງເນາະ. ແຕ່ວ່າຂໍ້ດີກໍຫຼາຍກວ່ານະ. ແບບໃດກໍໄດ້ເຮົານະ. ໄປເລີຍ ໄປເລີຍ. ມື້ກີ້ ມື້ເຊົ້າຍັງມາສອນແລ້ວ. ສາວຄູໝົກບໍ່ເປັນບໍ່? ເປັນແທ້. ຮະ ຄົນ ຕອນນີ້ຄື ລໍໃຫ້ມັນສຸກກ່ອນ. ໝົກແລ້ວ ແຕ່ວ່າຖ້າໃຫ້ມັນສຸກ ແລ້ວກໍເຮົາກໍຊິມາປີ້ງກິນໜ້ອຍໜຶ່ງ. ກິນແນວນີ້ກໍແຊບເດີ. ກິນໄດ້ເລີຍນີ້. ເຜັດ. ໃນລະຫວ່າງລໍໃຫ້ເຫັດສຸກ ເຮົາຊິໄປກິນຂອງປ່າກ່ອນມາພີ່. ສຸກແລ້ວ ມາ ເອົາເນີ. ຮະ? ເອົາເນີ. ເອີ ສຸກແລ້ວ. ສຸກແລ້ວ. ບໍ່ສຸກກະເຕ. ໄດ້ແລ້ວ. ໄດ້ ຄືແບບວ່າພືດໃນທຳມະຊາດໃກ້ໆຄຽງປະມານ 80% ເຮົາຮູ້ວ່າໂຕໃດກິນໄດ້ ໂຕໃດກິນບໍ່ໄດ້ນະ. ອັນນີ້ຄືຂໍ້ດີຂອງຄົນບ້ານນອກເດ້. ຄົນເມືອງເຂົາມາບໍ່ຮູ້ກິນໄດ້ຫຼາຍໆຢ່າງ. ຄືໂຕນີ້ກໍຈ້ຳແຈ່ວກິນໄດ້ເລີຍ. ດຽວຊິເຮັດໃຫ້ກິນ. ແມ່ເຈົ້າ ແມ່ເຈົ້າ. ສຸກແລ້ວ. ເຫັດເຜົາແລ້ວກໍ ໃບແມ່ນຫຍັງນີ້? ບໍ່ຮູ້ ກິນໄດ້ຄືກັນ. ຄືຕາມນີ້ເຮົາຄູ່ກິນໝົດ ເອົາເບິ່ງໄວ້ ຄູ່ ດຽວຊິກິນໃຫ້ເບິ່ງ ເພື່ອ FC ຊິແນ່ໃຈ. ລັກສະນະໃບຂອງມັນ ເປັນຈັ່ງໃດ? ສົ້ມໆ. ສົ້ມ. ສົງໄສຫິວມາກເລີຍ. ສຸດຍອດ ກິນໃບໄມ້ໄດ້ສະບາຍເລີຍ ແຕ່ວ່າ ບໍ່ແມ່ນທຸກຊະນິດ ຖ້າໃຜບໍ່ຮູ້ ບໍ່ແນະນຳໃຫ້ກິນເດີ ຕາຍແນ່ເລີຍເນາະ. ແມ່ນ. ກະເພາະເຮົາມັນເຄີຍຊິນລະ. ໄປ ເງຍບ ທຸກຄົນ ຫຼັງຈາກທີ່ເຮົາໃຊ້ເວລານານພໍສົມຄວນເນາະ ອາຫານປ່າຂອງເຮົາກໍສຸກແລ້ວ. ດຽວຊິໃຫ້ສາວຄູເອົາອອກກ່ອນ ພີ່ນ້ອງເອີຍ. ນີ້ ຂອງປ່າຂອງສົດ ເອົາອອກໃຫ້ຄູ. ຫິວເຂົ້າແລ້ວ ຫິວເຂົ້າແຮງ ຫິວເຂົ້າຈະແຍ່ແລ້ວ. ອາລູ ສຸກແລ້ວບໍ່ນີ້? ສຸກແລ້ວ ສຸກແລ້ວ ແກະ ແກະ. ເຮົາຍັງເຜົາກິນບໍ່ສຸກເລີຍ. ແກະອອກໃບນີ້ ແລ້ວກໍຍົກໃສ່ ອາລູ ດຽວລອງຕົກເດີ ອາລູ ນ້ຳ ອາລູ ນ້ຳ ຍົກໃສ່ເລີຍ ຮ້ອນເດ້ ຮ້ອນເດ້ ຍົກໃສ່ ຍົກໃສ່ ໄອ້ຢາ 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 ແກະເລີຍ ແກະເລີຍ ໄອ້ຢາ ອາຍຸ ນ້ຳ ໂອ້ ນ້ຳ ມັນຊິຍ້ອຍໝົດແລ້ວ ນ້ຳແຊບ ໄອ້ຢາ ໂອ້ ຫຼາຍຮອບເຕີບ ຢາ ໂອ້ ອາໂລ ວ້າວ ເອົາ ເອົາລູ ໄດ້ເວລາກິນກັນແລ້ວພີ່ນ້ອງເອີຍ. ສຸກແລ້ວນີ້ ແຊບບໍ່? ອະລ່ອຍ ສຸດຍອດ ແຊບມາກເລີຍ. ມາກິນນຳກັນເດີ. ໂອ້ ແຊບ ແຊບ ແຊບ. ໂອ້ ຮ້ອນ. ກິນເຂົ້າຢູ່ປ່າ ກິນຫຍັງກໍແຊບ. ພໍດີຫິວເຂົ້າແລ້ວກໍແຊບສຸດໆ. ມາ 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 ກິນເຂົ້າ ກິນເຂົ້າ. ມາເດີພີ່ນ້ອງເອີຍ ກິນເຂົ້າກິນນ້ຳກັນເດີ. ບໍ່ລໍເລີຍ ຫິວ. ສຸດຍອດຄວາມແຊບຂອງປ່າ. ມີຫຍັງ? ດິນຊິເຂົ້າໄປນຳ ຈັບດິນ ຂຶ້ນໄປ ສຸດໆ. ຫຼັງຈາກກິນເຂົ້າກິນນ້ຳອີ່ມແລ້ວ ເຮົາກໍຊິຍ່າງກັບບ້ານແບບນີ້ແຫຼະ. ໂອ້ ຂຶ້ນດອຍເນາະ ຄູເນາະ. ແມ່ນ ໂອ້ ຕ້ອງໄດ້ຍ່າງໄກເລີຍ ຕ້ອງໄດ້ຕັກນ້ຳຢູ່ຫ້ວຍນີ້ກັບເປ້ໄປນຳ ເພື່ອຫິວເນາະ. ຕ້ອງໄດ້ຂຶ້ນເຂົາ ຂຶ້ນໄປ ຂຶ້ນໄປ ຂຶ້ນໄປເດ້ທຸກຄົນ ເຖິງຮອດບ້ານນະ. ມາໄກເຕີບ ມາໄກເຕີບ. ແຕ່ວ່າທີ່ຈິງເຮົາມາສ່ອງເຫັດນີ້ກໍບໍ່ໄດ້ໃຊ້ເວລາດົນໃດ ເພາະວ່ານີ້ຢູ່ອ້ອມນີ້ນະ ເຮົາເກັບໄດ້ສອງຕົ້ນໄມ້ສາມຕົ້ນຊື່ໆ. ແມ່ນ ເນາະ ໄດ້ຫຼາຍເລີຍ ໄດ້ຫຼາຍເລີຍ. ອ້າຍ ຊິກະຍະ ທາງນ້ອຍໂພດ. ໄອ້ຍະ ອັນນີ້ກິນໄດ້ເນາະ. ນີ້ ແລ້ວກໍນີ້ດອກມັນງາມສຸດ. ໂອ້ ດຽວຊິເບິ່ງດອກກ່ອນ ດອກອັນນີ້. ຫື? ອາລູ ດອກໄມ້ງາມສຸດ. ອັນນີ້ກິນໄດ້ເດີ. ຕ້ອງຄູ່ກັບຄົນສວຍໆ ຊັ້ນ. ອາລູ ດອກໄມ້ສວຍໆ. Happy birthday ວັນເກີດນີ້ຫວ່າ. ຍັງບໍ່ຮອດ. ອີກມື້ນີ້ ອີກປະມານສີ່ຫ້າມື້. ສາມມື້ 25 ມີນາແມ່ນບໍ່? ແມ່ນ. ນີ້ ອັນນີ້ວັນເກີດຂອງສາວຄູເດີ ບໍ່ມີຫຍັງໃຫ້. Thank you. ໃຫ້ກິນໄດ້ບໍ່? ກິນໄດ້. ສົ້ມ. ສົ້ມ ສົ້ມແຮງ. Happy birthday ເດີ. ອັນນີ້ເມື່ອຍ. ຍຳງາ ເຮີ້ຍ ໝາກແກະຢູ່ນຳຍຳງາ. ເອົາ ອັນນີ້ແຫຼະອ່ອນ ອັນນີ້ອ່ອນແລ້ວ ກິນ. ເອົາແມ່ ເອົາ ເອົາແມ່ ເອົາແມ່. ອັນນີ້ຫວາ? ສົ້ມສຸດແລ້ວນະ. ນີ້ ອັນໃດກໍເປັນກິນໝົດພີ່ນ້ອງເອີຍ. ເອົາໄປປອກໃຫ້ຫຍັງ? ມາປອກເອງດູ. ນ້ອງກໍເອົາໃບມາຫັກມັນແລ້ວກໍແລ້ວນີ້. ດຶງ. ນີ້ແຫຼະທຸກຄົນເອີຍ ຄວາມອຸດົມສົມບູນຂອງປ່າເນາະ. ມາຄັ້ງໜຶ່ງ ເວລາເຂົ້າປ່າມາຢ່າງໜ້ອຍກໍໄດ້ອາຫານສາມຢ່າງສີ່ຢ່າງກັບໄປນະ. ຄືບໍ່ມີໃດທີ່ໄດ້ກັບໄປມືເປົ່າ. ມັນຈະມີຜັກ ຈະມີຫຍັງ ຈະມີເຫັດ ຈະມີຂອງປ່າເນາະ. ທຸກຢ່າງໃນທີ່ກິນໄດ້ນະ ເຮົາເອົາໄປໝົດ. ນີ້ ໂອເຄ ຕອນນີ້ຫິວນ້ຳແຮງ. ຖ້າເອົານ້ຳມາຕຸກດຽວແລ້ວກໍຫິວ. ເຮົາຊິລົງໄປໃນນ້ຳກັນນີ້ ແລ້ວກໍຕັກນ້ຳໃສ່ກະຕຸກຂຶ້ນໄປ ຂຶ້ນໄປ ຂຶ້ນໄປ ຂຶ້ນດອຍ ຂຶ້ນເຂົາໄປ ປະມານຊົ່ວໂມງໜຶ່ງພຸ້ນແຫຼະ. ໂອ້ ພວກມັນບໍ່ມີເສັ້ນທາງລົດຮອດເດ້ພີ່ນະ ພີ່ນ້ອງເອີຍ. ນີ້ນ້ຳ ໄປແປງນ້ຳກິນນ້ຳດີໆ ຫິວ. ເຮົາຊິຕັກນ້ຳຢູ່ນີ້ກິນກັນ ເພາະວ່າຕ້ອງໄດ້ຂຶ້ນເຂົາ. ແມ່ນ ຖ້າບໍ່ຕັກນ້ຳຂຶ້ນໄປນີ້ບໍ່ໄຫວ ຢ້ານຊິເປັນລົມ. ສະອາດຢູ່ບໍ່? ສະອາດ ແຕ່ວ່າຊື້ນ້ຳມາຄົນໜ້ອຍໜຶ່ງ ຢູ່ເທິງມີຄົນບໍ່? ສະອາດບໍ່ສະອາດກໍໃຫ້ມັນຮູ້ໄປ. ຂີ້ຝຸ່ນເຕັມ. ຮະ? ບໍ່ເປັນຫຍັງ ນ້ຳຂຸ່ນ ຮູ້ສຶກວ່ານ້ຳຂຸ່ນແມ່ນບໍ່? ແມ່ນ. ອ້າຍ ຢ່າຟ້າວ ເອົາເສື້ອອັດໂລດກິນເລີຍ. ເສື້ອນີ້ຫວາ? ເຄັມເກືອ. ຮະ? ບໍ່ເປັນຫຍັງ ກິນໄດ້ ກັນຕ້ອງ. ເຮີ້ຍ ຍັງບໍ່ຮອດສະລະ ເກືອບຈະໄປວິນແລ້ວ. ເມື່ອກີ້ເຮົາມາແຕ່ ນີ້ພຸ້ນ ເຮົາມາແຕ່ພຸ້ນ. ໂຕພູດຳໆຫັ້ນນະ ຈະເປັນພະມ້າ ຊາຍແດນພະມ້າເດີນັ້ນເດີ ພີ່ນ້ອງເອີຍ. ຕອນນີ້ເຮົາຍ່າງໄປແລ້ວຊິຂຶ້ນໄປພຸ້ນເນາະ ຂຶ້ນສຸດນີ້ແຫຼະທຸກຄົນ. ນີ້ ກວ່າຊິໄດ້ອາຫານມາກໍເມື່ອຍຄືກັນເນາະ. ນີ້ຄືວິຖີຊີວິດຂອງເຮົາແຕ່ລະມື້ ແຕ່ລະມື້ເນາະ. ມື້ນີ້ພໍດີອັນອາມ່າເພິ່ນໄປເຝົ້າສວນເນາະ. ແມ່ນ. ເຮົາກໍເລີຍວ່າໄດ້ມາພີ້ຫັ້ນນະ. ຖ້າປົກກະຕິນີ້ບໍ່ໄດ້ມາ ບໍ່ທັນໄປບ່ອນອື່ນແຫຼະ ສ່ວນຫຼາຍຈະຢູ່ສວນຫຼາຍກວ່າ. ໂອເຄ ໂອເຄ ທຸກຄົນເນາະ ຖ້າຜູ້ໃດມັກຄລິບແບບວ່າບ້ານໆແບບນີ້ກໍຢ່າລືມເນາະ ກົດໄລ ກົດຕິດຕາມຊ່ອງອາຄານ້ອຍໄວ້ເນາະ ແລ້ວກໍເວລາຂ້ອຍລົງຄລິບແລ້ວຈະໄດ້ເຫັນ ແລ້ວກໍຢ່າລືມຕິດຕາມທາງຊ່ອງຂອງອັນ ອາຄາຍາມີ ອາຄາຍາມີເດີທຸກຄົນ. ໄວ້ເຈີກັນໃໝ່ໃນຄລິບໜ້າທຸກຄົນ. ສະບາຍດີ. ເມື່ອຍແຮງເນາະ ຂຶ້ນເຂົາ.